ຊິມາ. ມາແລ້ວ ມາອີກເລີຍພີ່ນ້ອງເອີຍ. ໂອ້ຍເນາະ ເປັນແນວນີ້ກໍລຳບາກຢູ່ເດ້ນີ້ເນາະ. ນ້ຳຕົກຕ່ອມໆ ສະໝັດວ່າຕິໂຕນີ້. ສະໝັດເອງ. ເອີ ເຄີຍຢູ່ບໍ່ແບບນີ້ນະ? ເຄີຍ. ເອີ ເຄີຍເລື່ອຍຢູ່. ເຄີຍເລື່ອຍ. ເອີ ເຮົາ ເສົາປູນແບບນີ້ກໍເຄີຍ. ໂດຍ ໂດຍ. ອໍ ເຮົາບໍ່ເຄີຍເນາະ ຢ້ານວ່າມັນບໍ່ໄດ້ ມັນເປັນນ້ຳຕ່ອມໆ ຕ່ອມໆຢູ່. ອໍ ໂຈ້ ເນາະ ນ້ຳໄຫຼລຶດໆໆ ພີ່ນ້ອງເອີຍ. ໂອ້ ຝົນຕົກບໍ່ຢຸດບໍ່ຢ່ອນເນາະ ເທໄປນຳ ເລະໄປນຳ ຈັກຊິແຫ້ງຫຼືບໍ່ມື້ນີ້ເນາະ ເພາະວ່າຝົນຕົກພີ່ນ້ອງເອີຍ. ໂອ້ ເນາະ ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນມື້ນີ້ກະ ທາງຊ່າງເພິ່ນກະໄດ້ເຄິ່ງເນາະ ຫຼືວ່າກຳລັງກະກຽມ ເພາະວ່າມື້ອື່ນວ່າຊິຍົກຊິຍໍພີ່ນ້ອງເອີຍເນາະ. ແຕ່ກະຝົນຟ້າອາກາດອັນແຫຼະພີ່ນ້ອງເອີຍເນາະ ຕອນນີ້ຕົກແຮງອີ່ຫຼີພີ່ນ້ອງເອີຍ ຫາກະເລີ່ມ ນັ້ນແດ່ໜ້ອຍໜຶ່ງເນາະ ຕົກຈົນນ້ຳແບບວ່າໄຫຼທາງບຸບບັບບຸບບັບ ຈົນໂກນເບິດທາງຂຶ້ນມາ ລົດຈົນຊິຂຶ້ນມາບໍ່ໄດ້ເລີຍພີ່ນ້ອງເອີຍ ນ້ຳມັນເຊາະເນາະ. ຊ່າງເພິ່ນກະເຂົ້າຫຼົບຝົນຢູ່ພຸ້ນ ມັນມີໝ່ອງຫຼົບໝ່ອງລີ້ແຫຼະພີ່ນ້ອງເອີຍ. ເຂົ້າໄປນັ່ງຢູ່ເຮືອນອ້າຍຫົວງອກພຸ້ນພີ່ນ້ອງເນາະ. ເອົາ ເບິ່ງທາງນີ້ນຳກັນນີ້ເນາະ ນີ້ເບິ່ງຂຸມນີ້ແຫຼະພີ່ນ້ອງ ຢ້ານແຕ່ບໍ່ແຫ້ງງ່າຍເດ້ເນາະ ແບບນີ້. ເອີ ໂຕນີ້ຍັງເຕັກ ໂຕນີ້ເນາະ. ນ້ຳແບບວ່າຖ້ວມເລີຍໂຕນີ້ ບໍ່ແຫ້ງດອກໂຕນີ້ເນາະ. ຄັນບໍ່ແຫ້ງນີ້ກະຍໍແບບໃດເດ້ນີ້ເນາະ. ໂອ້ ນີ້ ເທແລ້ວບັດນ້ຳຖ້ວມບາດນີ້ ພີ່ນ້ອງເອີຍເນາະ ເຮັດແນວໃດບາດນີ້? ເອີ ສອງຂຸມນີ້ນະໜັກເນາະ ແບບຄືນ້ຳອອກບໍ່ນີ້ພີ່ນ້ອງເອີຍ. ໂອ້ ໜັກໜ່ວງຢູ່. ທິງ ມາພີ້. ໂອ້ຍ ນີ້ໄດ້ອີ່ຫຼີ ໄດ້ອີ່ບໍ່ແບບນີ້ ບໍ່? ເອີ ມັນຊິຍໍໄດ້ອີ່ບໍ່ແບບນີ້? ຮະ ເຮັດໄດ້ນະ ມັນຊິຕັ້ງໄດ້ບໍ່? ເຄີຍຢູ່ບໍ່ແບບນີ້? ເຄີຍເຫັນຢູ່ບໍ່? ເອົາ ແຕ່ຕັ້ງໄດ້ບໍ່? ຕັ້ງໄດ້ບໍ່? ມີນ້ຳແບບນີ້ກັບມື້ອື່ນນີ້ ໄດ້ບໍ່? ມື້ອື່ນແຫ້ງແຫຼະ. ຮະ? ມື້ອື່ນແຫ້ງ. ເອົາ ມັນແຫ້ງບໍ່? ມີນ້ຳຫຼາຍຊີ້ກະ ຕັກນ້ຳອອກນະແຫ້ງບໍ່? ມີນ້ຳຊີ້ກະແຫ້ງບໍ່? ມັນບັງບໍ່ປູນນະ? ແຫ້ງ. ເອີ ມີນ້ຳກະແຫ້ງ. ອໍ ເອົາງ່າຍໆ ຄືມີນ້ຳກະແຂງ. ແຂງ. ເອີ ບໍ່ໄດ້ຢ້ານນ້ຳເນາະ. ໂອ້ ມີນ້ຳກະແຂງເນາະ. ໄຄຢູ່ ຄຳວ່າມັນມີນ້ຳມັນກະແຂງນີ້ເນາະ. ໂອ້ ເອົາ ຖອດໂຕນີ້ເນາະ ມື້ອື່ນຍໍໄດ້ນີ້ ຊິໄດ້ຖອດໄດ້ ເອົາໂຕນີ້ອອກໄດ້ນີ້. ເອົາ ບໍ່ໄດ້ໄປເຮັດອັນນັ້ນນະບໍ່? ເຮັດງານນະບໍ່? ຮະ? ຝົນ ຮຶບ ເອີ ເອົາໄມ້ໃນຕອກໃນຍົກແລ້ວບໍ່? ຕອກໃນຍົກມັນຈະໄດ້ແຫ້ງ. ໄມ້ໂຕອັນນີ້ເດ້ ເສດເປັນໄມ້ໂຕນັ້ນນະເນາະ. ມັນຍໍແລ້ວ. ຮະ? ຍໍໄດ້ບໍ່? ເອົາລອງເບິ່ງ ເອົາ. ມັນຫຼາຍຄົນຕິ. ເອີ ຮຶບ ໄມ້ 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 ຕ້ອງໄມ້. ຮະ? ໄມ້ ມັນຈູບເດ້ນີ້ນະ ນ້ຳມັນດູດເດ້. ໂດຍ ຕ້ອງເອົາໄມ້ມາແລ້ວຕອກນີ້ ແລ້ວກໍຫາມຄົນລະສົ້ນເນາະ. ເອົາ ກະເພິ່ນວ່າມັນແຫ້ງຢູ່ເພິ່ນວ່າເນາະ ນ້ຳບໍ່ຕ້ອງຫ່ວງເພິ່ນວ່າ ແຫ້ງຄືເກົ່າວ່າ. ຝົນຕົກໃສ່ກະແຫ້ງວ່າ ມີນ້ຳກະແຫ້ງວ່າເນາະ. ມັນກະຄັກໄດ໋ຊະເນາະ ຝົນຕົກໃສ່ກະຍັງແຫ້ງ. ຂໍແຕ່ວ່ານ້ຳມັນບໍ່ໄຫຼນະເນາະ ແຫ້ງຄືເກົ່າ. ເວົ້າງ່າຍມັນສະໝັດເນາະ. ຝົນຕົກພາກັນໄປເຂົ້າໄປລີ້ຢູ່ພຸ້ນເນາະ ວັນນີ້ມັນມີໝ່ອງນັ່ງເນາະ. ເອົາ ໃຫ້ເພິ່ນເອົາເສົາໂຕນີ້ອອກກ່ອນ ມື້ອື່ນນີ້ໄດ້ຍົກໄດ້ຍໍເດ້ນີ້. ຕອກເຂົ້າບໍ່ນີ້ ຄືຊົງແຂງແທ້ໄມ້ ຊົງຂີ້ຫຼຸດແທ້. ຮະ ຮະ ຮຶບ ໂອ້ ສະບາຍມາກ. ໂອ້ ເບິ່ງ ອັນວ່າຍັງເຫຼືອແຕ່ແກ່ນມັນເນາະ ສະແດງວ່າຝັງຫຼາຍປີເຕີບນີ້ ເສົາໂຕນີ້ນີ້ ແຕ່ວ່າໂຕແກ່ນມັນນີ້ ຝັງໄດ້ອີກຫຼາຍປີຢູ່ ແກ່ນມັນນະ ມັນບໍ່ເປັນຫຍັງເນາະ. ຮະ ມາອີກແລ້ວ ຝົນນີ້ ໂອ້ໂກຍເນາະ ເນາະ ເຖິງບໍ່ ເພິ່ນຊິມາ ມາແລ້ວ ມາອີກແລ້ວ ພີ່ນ້ອງເອີຍ. ໂອ້ຍເນາະ ເປັນແນວນີ້ກໍລຳບາກຢູ່ເດ້ນີ້ເນາະ ນ້ຳຕົກຕ່ອມໆ ສະໝັດວ່າຕິໂຕນີ້ ສະໝັດເອງ ເອີ ເຄີຍຢູ່ບໍ່ແບບນີ້ນະ? ເຄີຍ ເຄີຍເລື່ອຍຢູ່. ເຮົາ ເສົາປູນແບບນີ້ກໍເຄີຍ. ໂດຍ ໂດຍ ເຮົາບໍ່ເຄີຍເນາະ ຢ້ານວ່າມັນບໍ່ໄດ້ ມັນເປັນນ້ຳຕ່ອມໆ ຕ່ອມໆຢູ່. ໂດຍ ແຂງເອງ ເອົາ ຕົກໆ ໄປໆ ຕົກໆ ໄປໆ ຢູ່. ໂຕນີ້ໄຄແນ່ ບໍ່ມີນ້ຳ ສອງຂຸມນະເນາະ ຢູ່ເບື້ອງໂນ້ນແມ່ ໂດຍ ມັນໄຫຼລົງ ມັນໄຫຼລົງຫັ້ນ ຄ້າຍໆ ມັນຢາກອອກບໍ່ແດ່ນະບ່ອນນະ ເນາະ. ນີ້ພີ່ນ້ອງເອີຍເນາະ ຕົກພຸ້ນ ຂະໜາດ ຂະໜາດເຮືອນເທົ່າໃດເກາະນີ້ນະ? ຂະໜາດເຮືອນສ່ຳກັນບໍ່ກັບອັນນັ້ນນະ? ຮະ? ອັນກັບເຮືອນອັນທີ່ເຮັດເຂົານ້ອງປັອບນະ? ແມ່ນ. ສ່ຳກັນເນາະ. ເອົາອອກນີ້ ເອົາເຂົ້ານີ້ນະ. ເອົາອອກ. ຊີ້ແລ້ວມັນຄາບໍ່ນີ້ນະ? ໂອ້ ຂອງແນວມັນອັນນີ້ເດ້ ຝົນຕົກນະມັນ ຊື່ໆເດີ ບໍ່ຕ້ອງອັນນັ້ນເດີ ມັນໜຽວເດ້ ມັນຝືດເນາະ. ເອົາຄືໃຫ້ແຫ້ງນະ. ໂອ້ ແຫ້ງກໍແຫ້ງ. ແຕ່ສະຫວັນແຫ້ງຍັງບໍ່ໄປ ຄົນ ບໍ່ບິດທາງນັ້ນເດ້ ບິດທາງໃດກໍບໍ່ໄປນະ. ງານເຂົ້າ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ໃກ້ ເອີຍ ນີ້ໃກ້ແລ້ວ. ປຽກກໍມັນຝືດ ຖ້າມັນອັນນັ້ນກ່ອນ ມັນແຫ້ງກ່ອນ ຈັ່ງເຮັດຕໍ່. ຕ້ອງໄດ້ຍໍ ຕ້ອງໄດ້ຊີໃໝ່. ແມ່ນນະ. ເອົານ້ຳມັນພືດນະມາໃສ່ ເອົານ້ຳມັນພືດມາ ຈັ່ງວ່າບ່ອນລວນລອຍຈະ ນ້ຳມັນເປືອນເນາະ. ເອີ ນ້ຳມັນນະ ລອງເບິ່ງ. ນ້ຳມັນພືດນະ ມາຖອກໃສ່ເບິ່ງ. ນ້ຳມັນພືດມັນຊິໄດ້ບໍ່? ຢ້ານວ່າຢູ່ມັນມື່ນເນາະ. ຢ້ານມັນບໍ່ມື່ນ ບໍ່ຄືມັນນ້ຳມັນ. ເອົາສະໄລບໍ່ຊະ? ນ້ຳມັນເປືອນ ໂອ້ຍ ສະໄລບໍ່ໄດ້. ໄດ້ບໍ່ ໄດ້ບໍ່? ລອງເບິ່ງ ບໍ່ລອງບໍ່ຮູ້ເອີຍ. ບໍ່ ມັນກໍຂຶ້ນ ເນາະ. ຫ້າງແລ້ວໆ ຍັງເຫຼືອແຕ່ໃສ່ນັອດເນາະ ໃສ່ບູລອງ. ໂດຍ ໂຕນີ້ກໍຍັງຊີ້ບໍ່ໄດ້ຕິ? ໜຶ່ງ ສອງ ສາມ ກັບໂຕນີ້ ໂຕນີ້ໄດ້ແລ້ວບໍ່ຕິ? ແລ້ວບໍ່? ນະ ໂຕນັ້ນເດ້. ຍັງສີ່ ຍັງສີ່ກັບນີ້ ໃຊ່ ຍັງສີ່ກັບໂຕນີ້ ໂຕໃດຍັງສີ່? ໂຕນັ້ນ ໂຕນັ້ນ. ແມ່ນ. ເອົາ ແດດມາອີກແລ້ວ ມາ ແດດມາ ແລ້ວກໍຕົກຄືເກົ່າ. ນີ້ ຕອນນີ້ກໍຕົກປ່ອຍໆ ພີ່ນ້ອງເອີຍ ແຕ່ວ່າຢ້ານເບິດມື້ຢູ່ມື້ນີ້ເນາະ. ເບິ່ງຊົງລັກສະນະ ເດ້ ຊິອອກແລ້ວ ແຕ່ວ່າເບິ່ງຄືສ່ຳເກົ່າເນາະ ມັນໝູນດິນຊື່ໆບໍ່? ດຶງຈັ່ງຊີ້ກໍຂຶ້ນ ມ່ວນຊິ. ໂອ້ຍ ໂອ້ຍ ຮະ ທັນໄດ້ຢາບໍ່? ທັນໄດ້ກິນເຂົ້າບໍ່? ຮະ? ເອົາພີ່ເຈົ້ານັ້ນ ລູກສາວໄປລ້ຽງງົວບໍ່? ເອີ ມາພີ້ ມາພີ້ ມາຢືນຖາມແດ່ເນາະ. ບໍ່ ເຮົາກໍດຶງໄປນະ ອັນນີ້ມັນດຶງບໍ່ໄດ້ນີ້ ມັນດຶງໄດ້ຂຶ້ນ. ຫາເວົ້າຄົນລະບໍ່ມື້ນີ້ນະ? ເອົາ ເອີ ຍັງ 3 ໂມງພຸ້ນກະຫາຄົນ. 3 ໂມງບໍ່? ໂດຍ. ຫາເພິ່ນມາຍົກຍໍນີ້ເນາະ. ໂດຍ. ປະມານຈັກຄົນຊ່າງ? ປະມານ 20 ພຸ້ນແຫຼະ. ປະມານ 20 ຄົນ. ໂດຍ. ແລ້ວແນວຢູ່ແນວກິນໄດ້ກະກຽມຫຍັງບັດນີ້? ຈັກກະກຽມຫຍັງ. ຮະ? ເພິ່ນນາຊ່ອຍ ເພິ່ນນາໃຈດີຊ່ອຍ. ປູປາ ປູປາບໍ່? ໂດຍ. ທັງບໍ່ຈັນບໍ່? ໂດຍ. ເອີ ເອີ ເອົາ ຊື້ປາເດ້ ຊື້ເຂົ້າເດ້ ຊື້ປາເນາະ. ໜ້າຈະເຮັດແບບຕົ້ມປາ ຫຼືວ່າແກງປານີ້ນະເນາະ. ຕາມຈິດໃຈ ຍໍເຮືອນເອີຍ ຕົ້ມກໍຕົ້ມ ເຮັດລາບກໍເຮັດລາບ. ໂດຍ ໂດຍ. ເຮົາກໍບໍ່ຮູ້ເດ້. ອີງຕາມເນາະ. ອີງຕາມ. ມື້ນີ້ລູກສາວໄປລ້ຽງງົວປ່ຽນເນາະ. ປ່ຽນ. ເອີ ເພາະວ່າແມ່ຊິໄປເວົ້າຄົນເນາະ. ເອົາຄົນມາຍໍເຮືອນນີ້ແຫຼະນີ້ເນາະ. ໂດຍ. ເນາະ ຍໍກໍພ້ອມສາຍຟ້າສາຍຝົນ ຍາມຈັ່ງມື້ອື່ນນີ້ ພາຍຸຊິເຂົ້າອີກເດ້ເນາະ. ພາຍຸຊິຢຸດວ່າ ບໍ່ຢຸດແຫຼະ. ເພິ່ນຊິມາ ໃຜຊິຍໍໄດ້? ຕົກກໍຍໍນີ້ນະ ເຮັດໄດ້ ຄຳວ່າຄົນໄດ້ມາເດ້. ຄຳຄົນໄດ້ມາ ຕົກກໍໄດ້ຍໍຄືເກົ່າຫັ້ນແຫຼະ. ເພິ່ນບໍ່ໄດ້ມາດອກ ຝົນຕົກ. ມັນຈຳເປັນເດ້ ເພາະວ່າເຮົາໄດ້ເວົ້າຄົນແລ້ວ ເຮົາຕົກກໍຕ້ອງໄດ້ຍໍເນາະ. ຄຳບໍ່ທັນໄດ້ເວົ້າຄົນນະ ແມ່ນຢູ່ ຄືຊິໄດ້ນີ້. ຕ້ອງໄດ້ເຮັດຄືຊ່າງລາວນີ້ກໍໄດ້ ໄດ້ມານີ້ເດ້ນີ້ ຕົກກໍໄດ້ແລ່ນອອກແລ່ນເຂົ້າຫັ້ນແຫຼະ. ນ້ຳໄຫຼມາແຕ່ໃສນີ້ບໍ່? ນ້ຳແຕ່ພຸ້ນ ແຕ່ສວນກ້ວຍພຸ້ນ. ບໍ່ ມັນເປັນໜອງບໍ່? ເປັນໜອງເອີຍ ມັນ ຝົນຕົກຫຼາຍ ຫຼາຍ ນ້ຳເປັນຍຶງນະ. ນ້ຳບໍ່ໄດ້ແລ່ນ. ເອີ ຄືເປັນໜອງອີກນ້ຳ. ໂດຍ ເປັນໜອງເນາະ. ເອົາ ພີ່ນ້ອງເອີຍ ທາງນ້ອງລັງກໍປະມານ 4 ໂມງພຸ້ນແຫຼະເນາະ ຊິໄດ້ມາເນາະ. ໂດຍ. ມີແຕ່ທາງນີ້ເບິ່ງຊ່າງບັດນີ້ເນາະ ຊ່າງເພິ່ນກຳລັງກຸມເອົາອັນນີ້ອອກຢູ່ ຈັກຊິອອກຫຼືບໍ່ມື້ນີ້. ລອງເບິ່ງບາດ. ໂອ້ຍ ເອີ ຈະໝູນຈົນມັນງ່າຍ ກໍເອົາຕົວນີ້ກ່ອນ ເອົາຕົວນີ້ມາ. ເອີ ເນາະ ຊີ້ໃໝ່ບາດນີ້ເນາະ ຊີ້ຮູນັ້ນ ເພາະວ່າຝົນຕົກໃສ່ມັນປຽກມັນຊຸ່ມ ມັນກໍຢາກອັນນີ້ແດ່ ມັນຂີ້ມັນໜຽວເນາະ ມັນຕິດເດ້ ຂີ້ມັນບໍ່ຄາຍອອກເດ້. ມື້ອື່ນນີ້ປະມານຈັກໂມງກໍຍໍນີ້? 6 7 ໂມງແລ້ວ 7 ໂມງຫາ 8 ໂມງ. 7 ໂມງຫາ 8 ໂມງ. ໂດຍ. ຟັງເບິ່ງເນາະ ເບິ່ງຟ້າເບິ່ງຝົນນຳແດ່ເນາະ. ໂດຍ ແມ່ນ ຄັນຝົນແບບນີ້ ໂອ້ຍ ຢ້ານເດ້. ຢ້ານຫຼຸດມືຫຼຸດຕີນເດ້. ມັນມື່ນເນາະ. ແມ່ນ. ມັນມື່ນເດ້ແບບນີ້ນະ ຊິໄດ້ນີ້ ເຮັດຫຍັງກໍຍາກລຳບາກ ຝົນຕົກນີ້. ຈັບໄມ້ຈັບຕອກ ບາດນີ້ກໍບໍ່ຢາກຈັບແຮງ ມັນປຽກເນາະ ເນາະ ມັນຄືມັນຍາກ. ແມ່ນ ຍາກເດ້ ຈັບນຳກັນນັ້ນ. ທີນີ້ເຂົາຈັບນີ້ຄ່ອຍໆ ມັນກໍຫຼຸດໄປເລີຍ. ໂດຍ. ຢ້ານເດ້. ໂຕນີ້ຍໍໄວ້ກ່ອນ ຊິໄປອັນວ່າເຫຼົາໄມ້ຢູ່ບ້ານສະແລວບໍ່ບາດນີ້? ໂດຍ. ບໍ່ ບັດຍໍໂຕນີ້ແຫຼະ ຜູ້ເຮັດຖ້າກໍໄດ້. ເຮັດຖ້າບໍ່ໄດ້ດອກ ມີແຕ່ໄປຕັ້ງເສົາໂຕນັ້ນ ແລ້ວກໍປະໄວ້ໃຫ້ມັນແຂງ ຄືເຮັດໂຕນີ້ແລ້ວ. ເຮັດມຸງແລ້ວໂຕນີ້ ແລ້ວໄປເຮັດ ໂດຍ ຕໍ່ໂຕນີ້ ຈັ່ງວ່າກັນເນາະ. ໂດຍ. ໂດຍ ໂດຍ ໂດຍ. ໂຕນີ້ກະຊິໂຈະໆກ່ອນນັ້ນແຫຼະ ເພາະວ່າອັນນີ້ເນາະ ຊິພາກັນເດີນທາງໄປແຂວງຄຳມ່ວນ. ໂດຍ. ໄປອັນນີ້ກ່ອນພີ່ນ້ອງເອີຍ ໄປແຈກເຄື່ອງແຈກຂອງໃຫ້ຜູ້ປະສົບໄພນ້ຳຖ້ວມກ່ອນເນາະ ຢູ່ຄຳມ່ວນ ຊິເດີນທາງວັນທີ 21 ເນາະ. ເພາະວ່າຊິພາກັນໄປພຸ້ນເບິດເລີຍເນາະ ເບິດທີມງານເລີຍ. ແມ່ນ. ຜູ້ຢູ່ກໍຢູ່ເນາະ ກໍມີຢູ່ຜູ້ຢູ່ ແຕ່ວ່າມີຊິເມືອອັນໄປນີ້ກໍມີທັງບ່າວບຸນ ແລ້ວກໍບ່າວບຸນສາລະວັນ ບ່າວຈັນ ບ່າວເພິ່ງເນາະ ທາງນີ້ທີ່ເມືອເດີນທາງໄປສົມທົບທາງຢູ່ບ້ານ ເພາະວ່າຕ້ອງໄດ້ແກ່ເຂົ້າຂອງໄປເດ້ ໂດຍ ເນາະ. ເພາະວ່າສີ່ຫ້າຄັນລົດພຸ້ນ. ໄປໃສອີ່ຫຼ້າ? ໄປໃສ? ເນາະ ທາງນີ້ກະຝົນຕົກຝົນດິນເນາະ. ບ່າວຈັນເອົາອັນໄປນັອດໄປປ່ຽນໃໝ່ນະ. ຫຍັງ? ບໍ່ເຖິງ. ປ່ຽນນັອດເສົາມາ. ນັອດນີ້ບໍ່? ຈັກອັນ? ບໍ່ເຖິງ. ຈັກອັນ? ບໍ່ເຖິງ ບໍ່ໄດ້ຊຸມ. ສາມ ໝົດ ໝົດຊຸມເລີຍ. ຍັງຫົກ. ຫົກກໍເປັນ ໄດ້ເບິ່ງໂຕນີ້ນະ ຊຸມລຸ່ມນີ້ຍັງໃສ່ບໍ່ໄດ້. ດຽວລາວມາຈຶ່ງໃຫ້ລາວໄປປ່ຽນເນາະ. ຮ້ານຫວຽດບໍ່ ຢູ່ຮ້ານລາວບໍ່? ຊຸມຂ້ອຍປ່ຽນເອງກໍໄດ້. ຈັກລາວຊື້ຮ້ານໃດ ຄືເປັນຮ້ານຫວຽດບໍ່ ຫຼືວ່າແນວ ຮ້ານຈີນບໍ່? ບໍ່ຈັກຮ້ານກໍບໍ່ໄດ້. ແມ່ນ ເຮົາບໍ່ຈັກຮ້ານ ຖ້າເຮົາຈັກຮ້ານນະໄຄຢູ່. ແມ່ນ ຮູ້ຈັກຮ້ານລະປ່ຽນໄດ້. ປ່ຽນບໍ່ແມ່ນ ປ່ຽນ ປ່ຽນໄດ້ຢູ່ດອກ. ປ່ຽນໄດ້ ເຕີມເງິນຫັ້ນແຫຼະ. ແມ່ນ ເຕີມເງິນແຫຼະ. ແມ່ນ ຄຳສັ້ນຍາວນີ້ຕື່ມເງິນ. ຄັນຕົວຍາວເອົາຕົວສັ້ນລະບໍ່ຕື່ມ. ຕົວຍາວເອົາຕົວສັ້ນບໍ່ຕື່ມ ແຕ່ວ່າເອົາຕົວສັ້ນໄປເອົາຕົວຍາວນະຕື່ມ. ແມ່ນ ມັນເຕີມເຫຼັກຍາວ. ແມ່ນ ບໍ່ເຖິງຕິ. ມາຂໍໄຂ່ບໍ່? ມາຂໍໄຂ່ບໍ່? ເອົາ ສະບາຍດີ ສະບາຍດີເນາະ. ຕົ້ມໄຂ່ເດີ ຕົ້ມໄຂ່ບໍ່ແຊບ. ແມ່ຍ່າປະອັນໄລ່ໜີເດ້. ເນາະ ມີໄດ໋ ອັນຄົນຢູ່ບ້ານຫ້ວຍລົວນະ ຕົ້ມໄຂ່ກັບຕຳແຈ່ວບໍ່ແຊບ ພໍ່ປູ່ໄລ່ໜີລາວວ່າ. ງ່າຍເນາະ. ຕຳແຈ່ວເຄັມລາວວ່າ. ໂອ້ ເຮັດບໍ່ແຊບເນາະ. ແຈ່ວຢູ່ນະ ຕ້ອງເຮັດໃຫ້ມັນແຊບເດ້. ກຳລັງເລັ່ງມືຊິເຈາະຮູນັອດຕົວນັ້ນ ຮູນັອດນີ້. ແມ່ນ ຮູນັອດຕົວນັ້ນຕັ້ງກ່ອນຈຶ່ງໃຊ້. ຕົວນັ້ນເຮົາຕັ້ງກ່ອນ ເຮົາຊີ້ນຳຫຼັງບໍ່? ໂດຍ ຄັນເຮົາໃສ່ກ່ອນ ມັນຊິບໍ່ຖືກກັບຕົວນັ້ນ. ມັນບໍ່ຕົງເນາະ. ແມ່ນ. ມີແຕ່ວ່າເຮົາຕັ້ງນະ ຄ່ອຍຊີ້ເອົາຈາກອັນວ່າຈາກເສົາເດີເນາະ. ຄ່ອຍຄ້ຳໄວ້ ຄ້ຳແລ້ວກໍເອົາອອກ ແລ້ວກໍຊີ້ ເອົາຊີ້ຮູຕົວນີ້ແລ້ວກໍໃສ່ກັບອັນນັ້ນໂລດ. ຫຍັງ? ມັນຊິຢຸດເອງມັນນັ້ນແຫຼະ. ມັນໃກ້ແລ້ວຕິ ມັນໃກ້ຢາກນອກແລ້ວ. ໂອ້ ຮ້ອນປານນີ້ບັດອັນວ່າ ອັນນີ້ພີ່ນ້ອງເອີຍ ມີແດດມາ ຈັກຈັ່ງໃດເນາະ ດຽວກໍແດດ ດຽວກໍຕົກຢູ່. ໂອ້ ເອົາ ມື້ນີ້ທາງນ້ອງໄປລ້ຽງງົວເດີພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະ ຈັ່ງຊິໄດ້ພົບໄດ້ພໍ້ທາງນ້ອງລັງ ຫຼືວ່າຊ່ວງຄ່ຳໆເນາະ. ເພາະວ່າມື້ນີ້ໃຫ້ແມ່ລາວຢູ່ເຮືອນ ເພາະວ່າຕອນແລງ 3 ໂມງຈະໄດ້ໄປເວົ້າຄູ່ຄົນມາຕຽມຍໍເນາະ ຕຽມຍໍເຮືອນຍໍຊານ ມື້ອື່ນພີ່ນ້ອງເອີຍ. ມາເບິ່ງມາຊົມກັນເນາະ ວ່າຊິເປັນຈັ່ງໃດເນາະ ເຮືອນຊານບ້ານຊ່ອງຂອງນ້ອງລັງຄົນລ້ຽງງົວເນາະ. ໂອ້ ເນາະ ເສົາງາມ. ຕົວລຸ່ມນີ້ໃສ່ເບິດແລ້ວບໍ່ ນັອດນະ? ຍັງ ຕົວລຸ່ມຍັງບໍ່ໄດ້ໃສ່. ໃສ່ບໍ່ສອດ. ບໍ່ສອດຕິ? ຕົວໃດມັນສອດກໍໃສ່ເລີຍ. ຕົວລຸ່ມສຸດມັນໃສ່ແລ້ວເດ້. ແລ້ວເນາະ. ອັນນີ້ນີ້ຊິເພີ່ມນ້ຳໜັກອີກເດ້ນີ້. ມັນປຽກເດ້. ແມ່ນ ເນາະ. ແມ່ນແຫຼະ. ເພີ່ມດີແຫຼະ. ເອົ້າ ອັນນີ້ບໍ່ໄດ້ປົດເດ້ນີ້. ນີ້ເຮົາປົດອັນນີ້ ປົດໄມ້ຄ້ຳນີ້ອອກ ມັນຊິຫັກໄດ້ນີ້. ໂອ້ ຍັງຕົວດຽວນະ. ຍັງຕົວດຽວຕົວນີ້ແຫຼະ. ຍາກກວ່າໝູ່ຕົວນີ້. ຕົວໃດ? ນີ້. ຍັງບໍ່ຊອດບໍ່ຕົວນີ້ນະ? ແມ່ນ. ຮູນີ້ຍັງບໍ່ຊອດຢູ່. ປ່ອຍໄປປ່ອຍມາ ຢ່າໃຫ້ມັນຫັກຂາເດ້. ຫັກຂາປາໂລດ. ເອີ ໄດ້ຢູ່ດອກບາດນີ້. ລົງແລ້ວ ລົງແລ້ວ ປ່ອຍຝຸ່ນເອົາ. ມັນອັນນັ້ນເດ້ ຂີ້ມັນປຽກ ມັນບໍ່ຄາຍຂຶ້ນມາ. ມັນຊິຍາກແນ່ຕົວນີ້. ມັນເລີຍຍັງບໍ່ຊອດເນາະ. ຖ້າມັນຊອດໄດ້ໄຄຢູ່. ມັນຍັງບໍ່ຊອດ ມັນກໍຍາກແດ່. ຊອດແລ້ວບໍ່? ສາມເທື່ອສີ່ຈັ່ງໃດ ເອົ້າ ເນາະ ຊອດແລ້ວ. ອໍ ຮອດ ຮອດ ຕົວດຽວຮອດ. ພໍດີຊອດພໍດີບາດນີ້ເນາະ. ເອົ້າ ມືດມາອີກແລ້ວ ມາອີກແລ້ວບໍ່? ໂອ້ຍເນາະ ມືດມາອີກແລ້ວພີ່ນ້ອງເອີຍເນາະ. ເອົາເລີຍ ເອົາເລີຍ ໄຟຊັອດ. ໄປປ່ຽນນັອດໃຫ້ເດີ. ໂອ້ຍ ມັນຫຍັງວະ? ມັນຫຍັງ? ຮະ? ເຢັນ ເຢັນ. ໂອ້ຍ ໄປຈັບໃຫ້ມັນບໍ່ ບອກຢູ່ນີ້ມັນຮ້ອນເດີ ຍັງວ່າ ມັນຫຼາຍມື້ຂ້ອຍມື້. ໂຢ ມັນຜຸນຢູ່ເນາະ. ມັນ ຄຳວ່າອັນນັ້ນນີ້ເກີດໄຟໄດ້ເດ້ນີ້ນະ. ແມ່ນບໍ່ ອັນນ່າ ອັນເຮົາເອົາອັນໄມ້ຖູໄມ້ຍັງຈຸໄຟກໍໄດ້ເນາະ. ໂອ້ ເອົາ ມືດມາອີກແລ້ວເດີພີ່ນ້ອງເອີຍເນາະ. ມີແຕ່ວ່າມື້ອື່ນຍຸກຍໍເຮືອນນ້ອງລັງ ແຕ່ມື້ນີ້ເທ ອັນນີ້ກະມີນ້ຳແດ່ມື້ນີ້ພີ່ນ້ອງເອີຍເນາະ. ຟືນໄຟລາວກະຫຼັງຈາກຈຸໜຶ້ງເຂົ້າໜຶ້ງຫຍັງແລ້ວກະປຽກມອດເບິດເນາະ. ໂອ້ ນັ້ນບໍ່ເຂົ້າເພິ່ນຊື້ມາກະກຽມນະ. ໂອ້ ນີ້ພຸ້ນມາເຂົ້າ ຍັງທັນໄດ້ມາດອກມື້ນີ້ເນາະ. ຕຽມມີດຕຽມຫຍັງນະພີ່ນ້ອງເອີຍ. ນີ້ໆ ຊອຍເນາະ. ເອົາ ສະບາຍດີ ສະບາຍດີ ສະບາຍດີລູກເອີຍ ເນາະ. ເນາະ ກະກຽມມື້ອື່ນເນາະ. ແລະນ້ຳໃນກະແຂກຄົນມາກະກິນເນາະ. ຍໍເຮືອນຍໍຊານມື້ອື່ນ. ພົດໄດ໋ ຖ້າພົດມາແຕ່ເຊົ້າກໍແລ້ວແລ້ວ. ໂອ້ ກະເຮັດໃຫ້ມັນທັນຟ້າທັນຝົນແລ້ວມື້ນີ້. ບໍ່ ຢ້ານມັນມາແຕ່ເຊົ້າເລີຍ. ຢ້ານມາແຕ່ເຊົ້າບໍ່? 8 9 ໂມງພຸ້ນຈຶ່ງເຊົ້າ. ນັ້ນລາວວ່າ ຢ່າເປົ່າຊື່ເດີປ້າເດີ. ໂດຍ ຢ່າແລ້ວ ຄັນມັນມາແຮງ. ມາແຮງກະ ຄຳຄົນມາເບິດກະຈຳເປັນຕ້ອງຍໍແຫຼະ. ຫາກແຕ່ວ່າມັນກະຊິຢຸດໃຫ້ຢູ່ດອກ ມັນກະຊິບໍ່ຕົກແບບນັ້ນຕະຫຼອດດອກ. ຢ້ານແຕ່ຄົນບໍ່ມາກ່ອນນັ້ນຕິ. ເອົາເນາະ ມີແຕ່ວ່າມື້ອື່ນເບິ່ງນຳກັນເນາະ. ນີ້ເສົາເນາະ ຕີນເສົາ. ມີແຕ່ວ່າມື້ນີ້ເພິ່ນເຮັດນັ້ນນີ້ແລ້ວກະຊິເຫຼົາໄມ້ເຫຼົາຕອກເນາະ. ເພາະວ່າຍັງເຫຼືອແຕ່ຂັ້ນຕອນເຫຼົາໄມ້ບາດນີ້. ຕົວນັ້ນປະກອບກຳລັງຊິແລ້ວເນາະ. ແຕ່ວ່າກະເຮັດຍາກລຳບາກແດ່ມື້ນີ້ພີ່ນ້ອງເອີຍ ເນື່ອງຈາກຝົນຟ້າອາກາດຕົກພີ່ນ້ອງເອີຍ. ມາອີກແລ້ວເນາະ. ໃຫ້ແຫ້ງແລ້ວບໍ່? ກີ້ນີ້ຍັງບໍ່ທັນແຫ້ງ. ນ້ຳບົກແລ້ວບໍ່? ເຮີ ກະເລີ່ມຢາກໝັ້ງບົກລົງໜ້ອຍໜຶ່ງໂຕນີ້ເນາະ. ແຕ່ວ່າມັນກະຊິຕົກມາອີກ ມັນກະຊິບໍ່ອັນນັ້ນອີກ. ແຕ່ໂຕນີ້ນີ້ແຊ່ແບບອ່າງລ່າງເລີຍເນາະ. ເອົາ ສຳລັບພີ່ນ້ອງເນາະ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບເຈີກັນໃໝ່ພີ່ນ້ອງເອີຍ. ຟ້າຝົນຊົນລະທານມາອີກແລ້ວເນາະ. ໄປພີ່ນ້ອງ ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບາຍບາຍ ສະບາຍດີ.